ກອງບັນຊາການ ປກສ ແຂວງບໍລິຄຳໄຊ ປະກາດຖອນ ແລະ ແຕ່ງຕັ້ງຫົວໜ້າດ່ານ ຕມ ສາກົນນ້ຳພາວ ແລະ ຫົວໜ້າດ່ານ ຕມ ສາກົນຂົວມິດຕະພາບລາວໄທແຫ່ງທີ 5. ວັນທີ 16 ມັງກອນ 2026 ກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ປະກາດຖອນ ແລະ ແຕ່ງຕັ້ງຫົວໜ້າດ່ານ ຕມ ສາກົນນ້ຳພາວ ແລະ ຫົວໜ້າດ່ານ ຕມ ສາກົນຂົວມິດຕະພາບລາວໄທແຫ່ງທີ 5 ໂດຍການເຂົ້າຮ່ວມເປັນປະທານຂອງພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ພັນເອກ ສຸກສະໄໝ ໄຊຍະແສງ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງ ກະຊວງປ້ອງກັນຄວາມສະຫງົບ, ມີບັນດາຫົວໜ້າຄະນະຫ້ອງອ້ອມຂ້າງ, ພະແນກການອ້ອມຂ້າງແຂວງເຂົ້າຮ່ວມ. ທີ່ປະຊຸມ ພັນໂທ ແພງພະໄທ ສອນສຳເລັດ ຫົວໜ້າດ່ານ ຕມ ສາກົນນ້ຳພາວຜູ້ເກົ່າ ໄດ້ຜ່ານບົດສະຫຼຸບລາຍງານໃນການປະຕິບັດໜ້າທີ່ໄລຍະທີ່ຜ່ານມາ, ຜ່ານການເຄື່ອນໄຫວນຳພາຊີ້ນຳຫົວໜ້າດ່ານ ກໍຄືຄະນະດ່ານແຕ່ລະຂັ້ນ ໄດ້ເອົາໃຈໃສ່ເຮັດໜ້າທີ່ວຽກງານ, ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພາຍໃນດ່ານ ໃຫ້ມີແນວຄິດອຸ່ນອຽນ, ທຸ່ນທ່ຽງໄດ້ເປັນຢ່າງດີ, ເຊື່ອໝັ້ນຕໍ່ການນຳພາຂອງພັກລັດຢ່າງເຂັ້ມງວດ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານ, ບໍລິການດ້ວຍຄວາມຮັບຜິດຊອບ, ໂປ່ງໃສ, ມີວິໄນ, ສ້າງຄວາມພໍໃຈໃຫ້ຜູ້ມາໃຊ້ບໍລິການໃນການເຂົ້າອອກໄດ້ເປັນຢ່າງດີ. ຫຼັງຈາກນັ້ນ, ພັນຕີ ສົມພອນ ທຳມະສິດ ຄະນະຮັບຜິດຊອບປັບປຸງກົງຈັກດ່ານສາກົນ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ສັນຕິບານ. ໃນນີ້ ຕົກລົງຖອນພັນໂທ ແພງພະໄທ ສອນສຳເລັດ ຈາກດ່ານ ຕມ ສາກົນນ້ຳພາວ ແຂວງບໍລິຄຳໄຊ ໄປປະຈຳການຢູ່ດ່ານ ຕມ ສາກົນນາເພົ້າ ແຂວງຄຳມ່ວນ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງພັນໂທ ກິດອນ ກິວົງໄຊ ເປັນຫົວໜ້າດ່ານ ຕມ ສາກົນນ້ຳພາວ ແຂວງບໍລິຄຳໄຊຜູ້ໃໝ່, ແຕ່ງຕັ້ງພັນໂທ ເພັດອຸດົມ ສຸໂຄດ ເປັນຫົວໜ້າດ່ານ ຕມ ສາກົນຂົວມິດຕະພາບລາວໄທແຫ່ງທີ 5 ຢູ່ແຂວງບໍລິຄຳໄຊ, ສ່ວນຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ຈາກນັ້ນກໍໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າດ່ານ ຕມ ສາກົນນ້ຳພາວຜູ້ເກົ່າ ແລະ ຜູ້ໃໝ່, ໂດຍມີຄະນະປະທານ, ແຂກທີ່ຖືກເຊີນ ພ້ອມດ້ວຍພະນັກງານຫຼັກແຫຼ່ງ ເຂົ້າຮ່ວມເປັນສັກຂີພະຍານ. ຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກຄະນະປະທານກອງປະຊຸມຕື່ມອີກ.